ບໍ່ຮູ້ວ່າມີໃຜເຮັດແກງນີ້ກິນແລ້ວບໍ່ເນາະ? ຢາກມາແຊໃຫ້ເພື່ອຜູ້ທີ່ຍັງບໍ່ເຄີຍໄດ້ເຮັດແກງນີ້ກິນ. ອັນນີ້ແມ່ນແກງກຸ້ງແບບຫວຽດທີ່ຄົນຫວຽດເຂົາເຈົ້າມັກເຮັດກິນ. ຈະມີຜັກຕາມທີ່ເຫັນທີ່ລ້າງໄປເມື່ອກີ້ນີ້ລະ ໂຕຫຼັກກໍຈະແມ່ນກຸ້ງແຫ້ງ ລ້າງນ້ຳປະມານສາມນ້ຳ ລ້າງຖິ້ມເພື່ອໃຫ້ມັນສະອາດ ແລ້ວກໍຈຶ່ງເອົາອັນນ້ຳລ້າຫັ້ນນະ ມາແຊ່ປະມານ 10 ນາທີ ພໍໃຫ້ມັນແບບອ່ອນລົງ. ສ່ວນອັນນີ້ແມ່ນເປືອກກຸ້ງ ແມ່ນສະເພາະຄວາມຄິດຂອງຕົວເອງເນາະ ທີ່ຄິດວ່າກຸ້ງແຫ້ງກັບເປືອກກຸ້ງຫັ້ນນະ ມັນໜ້າຈະເຂົ້າກັນດີ ແລ້ວເຮົາກໍບໍ່ຢາກຖິ້ມເປືອກກຸ້ງ ເວລາທີ່ເຮົາແກະກຸ້ງອອກມາ ແລ້ວເຮົາຕ້ອງໄດ້ຖິ້ມເປືອກກຸ້ງລ້າໆຫັ້ນນະ ເຮົາກໍເລີຍວ່າປະໄວ້ຢູ່ແຊ່ແຂງ ຍາມໃດຢາກເຮັດແກງກຸ້ງກໍຈຶ່ງເອົາອອກມາ ມາຕົ້ມລວກຜ່ານ ແລ້ວໃຫ້ມາປະສົມກັບອັນກຸ້ງແຫ້ງນີ້ນະ ແມ່ນອອກມາແມ່ນແຊບແຮງ ນົວແຮງ ແບບບໍ່ຕ້ອງປຸງຫຍັງຫຼາຍ. ຈາກທີ່ແຊ່ກຸ້ງໄດ້ 10 ນາທີ ກະຄືທີ່ເຫັນເນາະ ເຮົາເອົາມາບົດກ່ອນ ແລ້ວກະຈຶ່ງເອົາມາລວກ. ໂຕນີ້ແມ່ນເປືອກກຸ້ງທີ່ເຮົາກຳລັງລວກຢູ່ ກະຖິ້ມເປືອກກຸ້ງໄປ ລວກນີ້ກະປະມານຕົ້ມ 10 ນາທີ 20 ນາທີກະໄດ້ ແລ້ວເອົາມາປະສົມກັບໂຕທີ່ເຮົາອັນບົດກຸ້ງຫວ່າງກີ້ນີ້ເນາະ. ພໍປະສົມກັນແລ້ວ ເຮົາກະເອົາເປືອກກຸ້ງຖິ້ມ. ຖ້າໃຜບໍ່ມີເຄື່ອງບົດກະຕຳກະໄດ້ ຫຼືໃຜແບບຂີ້ຄ້ານບໍ່ຢາກບົດກຸ້ງກະບໍ່ເປັນຫຍັງ, ແຕ່ການທີ່ບົດກຸ້ງກ່ອນເອົາມາລົງມາຕົ້ມຫັ້ນນະ ມັນຈະເຮັດໃຫ້ນົວດີກ່ອນທີ່ເຮົາຕົ້ມເປັນໂຕ ແລະເຮັດໃຫ້ນ້ຳແກງມີຄວາມຫອມກຸ້ງດີ ຖ້າເຮົາເອົາກຸ້ງໄປບົດ. ປຸງຕື່ມກະມີແຕ່ເກືອກັບນ້ຳປາໜ້ອຍໜຶ່ງກະຖືວ່າແລ້ວລະ.